ສະບາຍດີມະນຸດ, ມື້ນີ້ຊິພາມາຈັດເມນູໝູກອບເນາະ. ໝູເຮົາກໍໄດ້ມາ 2 ໂລ, ຫຼັງຈາກທີ່ເຮົາຄ້າງນ້ຳ, ນ້ຳຟົດແລ້ວ ເຮົາກໍເອົາໝູລົງ, ເຮົາກໍເອົາເກືອໃສ່ຈັກບ່ວງໜຶ່ງ. ຫຼັງຈາກທີ່ສຸກແລ້ວ ແລ້ວກໍເອົາອອກມາພັກປະໄວ້ ເພື່ອລະລາຍຄວາມຮ້ອນເນາະ. ຫຼັງຈາກນັ້ນແລ້ວກໍເອົາບ່ວງມາແທງ ມາແທງ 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 ເພື່ອວ່າເຮົາຊິເອົາໄປໃສ່ນ້ຳສົ້ມສາຍຊູນະ, ແລ້ວເວລາເຮົາໄປທອດແລ້ວມັນຊິໂພງຂຶ້ນ ຊິເປັນໝູກອບບາດນີ້. ເອົາ ຫຼັງຈາກທີ່ເຮົາແທງແລ້ວນະ ນ້ຳສົ້ມສາຍຊູເຮົາກໍເອົາໃສ່ເລີຍ, ໃສ່ນ້ຳສົ້ມສາຍຊູເລີຍບາດນີ້. ທາໃຫ້ມັນທົ່ວກັນໂລດເດີ ນ້ຳສົ້ມສາຍຊູນີ້. ຫຼັງຈາກແລ້ວແລ້ວ ຂ້ອຍຊິເອົາເຂົ້າເຕົາອົບ, ຂ້ອຍຊິໃສ່ໄຟ 80 ອົງສານະ, ປະມານ 15 ນາທີນີ້ແຫຼະ. ໜ້າເສຍດາຍເນາະ ຕອນທອດບໍ່ໄດ້ຖ່າຍຮູບໃຫ້ທີມງານເບິ່ງເນາະ. ເອົາ ສີສັນແບບນີ້ ໜ້າຕາແຊບແນ່ນອນ, ໄປເຮັດເມນູຫຍັງກໍໄດ້. ກອບແທ້ກອບວ່າ. ເອົາ.